ຍຸກສະໄໝປ່ຽນໄປ, ບ້ານເມືອງກໍກ້າວໜ້າ. ຜູ້ຄົນມຸ່ງໝັ້ນໃນການໃຊ້ຊີວິດ ພ້ອມກັບພາລະ ແລະ ໜ້າທີ່ຂອງຕົນ. ແຕ່ທຸກການເດີນທາງຂອງທ່ານ ມີພະລັງງານໜຶ່ງທີ່ຄອຍຕິດຕາມຄຸ້ມຄອງທ່ານຢ່າງງຽບໆມາໂດຍຕະຫຼອດ. ບໍ່ແມ່ນທຸກການປົກປ້ອງຈະຕ້ອງປາກົດໃຫ້ເຫັນ, ແຕ່ທຸກຄັ້ງທີ່ທ່ານຕ້ອງການ, ວຽງຈັນປະກັນໄພຈະຢູ່ຄຽງຂ້າງທ່ານສະເໝີ. ຢູ່ໃນຫ້ອງຜູ້ປ່ວຍ, ໃນຈຸດເກີດເຫດ, ໃນຊ່ວງເວລາທີ່ເຕັມໄປດ້ວຍວິກິດ, ພວກເຮົາບໍ່ໄດ້ເປັນພຽງແຕ່ຄົນສະໜັບສະໜູນທີ່ຢູ່ເບື້ອງຫຼັງ, ແຕ່ພວກເຮົາຢູ່ແຖວໜ້າສະເໝີ. ທຸກການຕອບສະໜອງແມ່ນການເຮັດຕາມຄຳໝັ້ນສັນຍາ. ທຸກການມາເຖິງແມ່ນການສະແດງຄວາມຮັບຜິດຊອບຂອງອົງກອນ. ພວກເຮົາໃຊ້ການບໍລິການເພື່ອສ້າງຄວາມໄວ້ວາງໃຈ. ໃຊ້ຄວາມຊ່ຽວຊານເພື່ອເຕີມເຕັມຄວາມອົບອຸ່ນ, ເຮັດໃຫ້ປະກັນໄພບໍ່ເປັນພຽງແຕ່ການຄຸ້ມຄອງ, ແຕ່ປຽບເໝືອນທີ່ເພິ່ງໃນຊີວິດຂອງປະຊາຊົນ. ສັງຄົມທີ່ເຂັ້ມແຂງຕ້ອງການຮາກຖານທີ່ໝັ້ນຄົງ ທີ່ສາມາດຕ້ານທານກັບລົມພາຍຸໄດ້. ເມື່ອມີຄວາມສ່ຽງເຂົ້າມາ, ການປົກປ້ອງທີ່ແທ້ຈິງມາຈາກຄວາມໝັ້ນຄົງ ແລະ ບໍລິການຂອງວຽງຈັນປະກັນໄພ. ຄວາມຍິ່ງໃຫຍ່ທີ່ແທ້ຈິງແມ່ນເກີດຈາກຄວາມມຸ່ງໝັ້ນໃນສິ່ງເລັກໆນ້ອຍໆທີ່ນັບບໍ່ຖ້ວນ. ບໍລິສັດວຽງຈັນປະກັນໄພຍັງຄົງຍຶດໝັ້ນໃນຈຸດປະສົງເດີມບໍ່ປ່ຽນແປງ, ເພື່ອເປັນແຮງສະໜັບສະໜູນທຸກຄອບຄົວ ໃຫ້ກັບມາເດີນໜ້າຕໍ່ໄປໄດ້ຢ່າງໝັ້ນໃຈອີກຄັ້ງ. ພວກເຮົາເຊື່ອວ່າຄວາມສຳຄັນຂອງປະກັນໄພບໍ່ໄດ້ມີໄວ້ເພື່ອປ້ອງກັນຄວາມສ່ຽງເທົ່ານັ້ນ, ແຕ່ແມ່ນການຮ່ວມມືກັນສ້າງອະນາຄົດທີ່ດີກວ່າ. ເພື່ອເຕີມເຕັມຄວາມຫວັງເດັກນ້ອຍ, ເພື່ອຮັກສາຮາກຖານໃຫ້ຄອບຄົວ, ເພື່ອເປັນແຮງຂັບເຄື່ອນໃຫ້ສັງຄົມກ້າວໄປຂ້າງໜ້າ. ນີ້ກໍແມ່ນຄຸນຄ່າຂອງການມີຢູ່ຂອງພວກເຮົາ. ສຳລັບວຽງຈັນປະກັນໄພແລ້ວ, ສັນຍາທຸກສະບັບບໍ່ໄດ້ເປັນພຽງແຕ່ເອກະສານສະບັບໜຶ່ງ, ແຕ່ແມ່ນເລື່ອງລາວທີ່ມີຊີວິດ, ແມ່ນຄວາມໄວ້ວາງໃຈຂອງຄອບຄົວທີ່ມອບໃຫ້, ແມ່ນຄວາມເຊື່ອໝັ້ນອັນລ້ຳຄ່າທີ່ເຮົາຈະທະນຸຖະໜອມໃຫ້ດີທີ່ສຸດ. ສິ່ງທີ່ພວກເຮົາສື່ສານບໍ່ໄດ້ມີພຽງແຕ່ລູກຄ້າ, ແຕ່ເຊື່ອມໂຍງເຖິງຄວາມຝັນ ແລະ ຄວາມຫວັງຂອງຜູ້ຄົນທົ່ວປະເທດ. ຈາກໃນເມືອງສູ່ຊົນນະບົດ, ຈາກເຄົາເຕີສູ່ລະບົບອອນລາຍ, ພວກເຮົາຍຶດໝັ້ນໃນຈຸດເລີ່ມຕົ້ນ ແລະ ຂັບເຄື່ອນດ້ວຍເຕັກໂນໂລຊີເພື່ອການປ່ຽນແປງ. ຄືນຄຸນຄ່າທີ່ແທ້ຈິງໃຫ້ກັບປະກັນໄພໃນຖານະຜູ້ພິທັກຄວາມໝັ້ນຄົງຂອງສັງຄົມ. ວຽງຈັນປະກັນໄພບໍ່ໄດ້ເປັນພຽງຜູ້ຄຸ້ມຄອງ, ແຕ່ມຸ່ງໝັ້ນທີ່ຈະເປັນພະລັງແຫ່ງຄວາມໄວ້ວາງໃຈຂອງຍຸກນີ້. ສິ່ງທີ່ພວກເຮົາປົກປ້ອງບໍ່ໄດ້ເປັນພຽງຄົນໃດຄົນໜຶ່ງ ຫຼື ເສັ້ນທາງໃດເສັ້ນທາງໜຶ່ງ, ແຕ່ເປັນເສັ້ນທາງຂອງທຸກຄອບຄົວໄປສູ່ອະນາຄົດທີ່ສົດໃສ. ວຽງຈັນປະກັນໄພຄຽງຂ້າງທຸກບາດກ້າວຂອງທ່ານ ແລະ ເຕີມເຕັມຄວາມອົບອຸ່ນຕະຫຼອດຊີວິດ.